ອັນນີ້ຈັກຈັ່ນທີ່ມັນລອກໃໝ່ໆ. ໂອ້ ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ກໍເປັນວັນເສົາມື້ໃໝ່ເນາະ ເຮົາຊິອອກໄປສັກເຂົ້າຕັ້ງແຕ່ເຊົ້າໆເລີຍເນາະ ຍັງບໍ່ທັນກິນເຂົ້າເຊົ້າຊ້ຳ ຕື່ນມາແລ້ວກໍໃສ່ເຄື່ອງໄປເລີຍ. ຕອນນີ້ກໍເວລາ 6 ໂມງຍັງເນາະ 6 ໂມງຍັງ ແມ່ນແຕ່ເຮົາຍ່າງຂຶ້ນຈົນຮອດໄຮ່ ແລ້ວກໍໄປສັກເຂົ້າກ່ອນ. ສ່ວນເຂົ້າປາອາຫານນີ້ແມ່ນແມ່ເປັນຜູ້ເອົາມາເນາະ ຂ້ອຍແມ່ນແຕ່ເອົາມານັ້ນນ້ຳເນາະ ນ້ຳດື່ມເນາະ. ຖ້າວ່າຊິໃຫ້ແມ່ເອົາມາເບິດທຸກຢ່າງມັນກໍໜັກເນາະ ເຮົາກໍຕ້ອງເອົາມາແດ່ເນາະ. ໂອເຄ ແມ່ນແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ສວນມັນຂອງເຂົາເຈົ້າ ທາງທີ່ເຮົາຍ່າງຜ່ານຂຶ້ນໄປໄຮ່. ມື້ວານນີ້ນີ້ຝົນຕົກແຮງ ຢ້ານວ່າວັນນີ້ນີ້ແດດແຮງຂະໜາດ ກໍເລີຍຂຶ້ນມາປູກເຂົ້າແຕ່ເຊົ້າໆເລີຍ. ນີ້ຮອດຖຽງເຂົາເຈົ້າແລ້ວ ຖຽງປີກາຍ. ໃນຖຽງນີ້ກໍເຂົາໄວ້ມີແຕ່ຖ່ານ ສອງກະສອບ ກະສອບຖ່ານ. ປົກກະຕິຢູ່ເທິງໄຮ່ເຮົານີ້ບໍ່ຄ່ອຍມີເມກໝອກດອກ. ເຮົາມາຊ່ວງ 7 ໂມງນີ້ແດດຕະຫຼອດ ເພາະວ່າມັນຢູ່ເທິງພູ ພູສູງ. ແຕ່ວ່າວັນນີ້ນີ້ເຮົາອອກມາໄວ ຍັງມີເມກໝອກຢູ່ ເຮົາມາເບິ່ງນຳກັນຢູ່ເທິງໄຮ່. ໂອ້ຍ ຍ່າງຂຶ້ນຕະຫຼອດເລີຍເນາະ ຈາກບ້ານຈົນຮອດໄຮ່ ບັດຂາກັບນີ້ຍ່າງລົງອີກ. ເອົ້າ ນົກອີຫຍັງຫັ້ນ ພຸ້ນ ທຸກຄົນເຫັນບໍ່? ນົກ ມັນຂຶ້ນມາຈັບຢູ່ຕົ້ນແຕກ ຕົ້ນສົນ. ເຕັມເມກໝອກ ເມກຍາມເຊົ້ານີ້ໜາຂະໜາດເນາະ. ໂອ້ ພູເບື້ອງນີ້ ຕາເວັນມັນຈະສ່ອງມາເນາະ ໜາອີ່ຫຼີໝອກນີ້. ສົດຊື່ນແລະຕອນເຊົ້າວັນນີ້ ຜົນລະປູກທີ່ເຮົາປູກຢູ່ກາງໄຮ່ກະສົດຊື່ນແຫຼະ ໄດ້ຮັບນ້ຳຝົນ. ຂົ້ານີ້ຍັງບໍ່ທັນປົ່ງ. ເຂົ້າໄຮ່ໃກ້ບ້ານຫັ້ນປົ່ງແລ້ວ ແຕ່ວ່າຢູ່ນີ້ນີ້ຍັງ. ນ້ອງໆນີ້ຍ່າງຂຶ້ນກ່ອນແລ້ວ. ວັນດຽວເທົ່ານັ້ນທີ່ເຮົາໄດ້ເຫັນເມກໝອກຢູ່ເທິງໄຮ່ຂອງເຮົາ. ຜ່ານມານີ້ບໍ່ເຄີຍເຫັນ. ເຮົາມາທຸກຄັ້ງນີ້ແດດທຸກຄັ້ງເລີຍຢູ່ນີ້. ເຮົາຍ່າງໄປສັກເຂົ້ານີ້ແມ່ນແຕ່ອັນນັ້ນແຄມບຶງນັ້ນເນາະ ແຄມບຶງນັ້ນຫາບຶງນີ້ເລີຍ. ຖ້າເຮົາສັກເຕັມໝົດມື້ເລີຍ ໜ້າຈະແລ້ວເນາະ ຮອດຄ່ຳເລີຍ ຕັ້ງແຕ່ເຊົ້າ. ເພາະວ່າທີ່ເຫຼືອເຮົາຍັງບໍ່ທັນສັກນີ້ແມ່ນເຂົ້າຈ້າວເນາະ ເຮົາຈະປູກແນວພັນເຂົ້າຈ້າວ. ເຂົ້າໜຽວນີ້ປູກແລ້ວ ປູກເບິດ ຕໍ່ເຂົ້າຈ້າວອີກ. ເຂົ້າຈ້າວນີ້ມັນມັກຢູ່ເບື້ອງດິນແລ້ວ ເບື້ອງດິນອ່ອນ. ສົດຊື່ນ ອາກາດຍາມເຊົ້າ ແຕ່ຈັກໜ້ອຍຕິມັນຊິແດດໄວ. ເມກມັນຫາຍໄວຂະໜາດ. ມາປຸບຮອດນີ້ນີ້ເມກຫາຍອີກ. ຢູ່ນີ້ນີ້ເມກມັນຫາຍໄວ ມັນຢູ່ທີ່ສູງ. ທຸກຄົນເຫັນບໍ່? ບ່ອນຕ່ຳໆນີ້ເມກຍັງປົກຄຸມຢູ່ ນ້ຳໝອກເຕັມ. ໂອ້ ມັນເປັນຄືນ້ຳເລີຍນະ ໝອກ. ແຕ່ຢູ່ນີ້ນີ້ຫາຍແລ້ວ. ຫວ່າງກີ້ນີ້ເຮົາຍ່າງມາໃໝ່ໆນີ້ເຕັມຢູ່ນີ້. ແສງຕາເວັນມັນກະເລີ່ມສ່ອງມາແຕ່ພູເບື້ອງນັ້ນຫັ້ນນະ. ເຮົາສັກເຂົ້າບໍ່ພໍເທົ່າໃດ ຕາເວັນອອກມາແລ້ວ. ຕ້ອງໄວຂະໜາດອີ່ຫຼີ ມັນສ່ອງມາໃສ່ໄຮ່ຂອງເຮົາ. ຄັນໄຮ່ຢູ່ລຸ່ມຫັ້ນ ຕອນນີ້ນີ້ຍັງບໍ່ທັນຖືກສ່ອງດອກ. ນີ້ ບ່ອນມັນເປັນຮູແບບນີ້ນີ້ ເຮົາບໍ່ຕ້ອງປ້ອນເຂົ້າລົງ. ຖ້າວ່າເຮົາປ້ອນລົງນີ້ ມັນຈະບໍ່ເກີດ ເພາະວ່າມັນເປັນຮູເລິກ ອັນນີ້ ຮູອົ້ນ. ຕອນນີ້ນີ້ເມກມັນລົງມາອີກ ເມກຫຼືວ່າໝອກເນາະ ໝອກລົງມາອີກ. ແຄ ແນ່ເນາະ ບໍ່ແດດ. ຖ້າວ່າມື້ທີ່ໝອກຫາຍໄວນີ້ແດດແລ້ວສ່ຳນີ້. ທຸກຄົນເບິ່ງຕາເວັນຫັ້ນ ມັນຂຶ້ນສູງແລ້ວໃດ໋ ແຕ່ວ່າໝອກໜາເນາະ ມັນລາມເຂົ້າມາເທິງໄຮ່ເຮົາອີກ. ບາງກີ້ນີ້ຫາຍໄປ ແຕ່ວ່າດຽວນີ້ມັນມາອີກ. ດີແລ້ວ ມັນຈຶ່ງບໍ່ຮ້ອນ. ເບື້ອງນີ້ນີ້ສ່ວນຫຼາຍຫີນເນາະ ຫີນຫຼາຍ. ຖ້າວ່າຊ່ວງໜ້າຝົນນີ້ເຮົາກະກັງວົນຄືກັນ ຢ້ານວ່າຫີນມັນໄຫຼລົງມາແຕ່ເທິງ. ເຮົາສັກເຂົ້າແຕ່ລຸ່ມກະຈ້ຳຮອດເທິງສຸດຂອງໄຮ່ເນາະ. ນີ້ ຖ້າວ່າເຮົາຍ່າງຂຶ້ນກະບໍ່ໄກ ຮອດພູແລ້ວ. 7 ໂມງປາຍແລ້ວ. ປົກກະຕິນີ້ 7 ໂມງປາຍນີ້ແດດແຮງ ແຕ່ວ່າວັນນີ້ໄຄແນ່ເນາະ ເພາະວ່າມື້ວານນີ້ຝົນຕົກແຮງ ກະເລີຍໝອກຕອນເຊົ້າວັນນີ້ນີ້ຄ່ອນຂ້າງໜາແນ່. ມັນອອກເປັນຊຸດເປັນຊຸດ. ບາງກີ້ນີ້ໝອກຫາຍ ແຕ່ວ່າມັນມາອີກສອງເທື່ອໝອກມາເນາະ. ຄັນຊ່ວງໝອກຫາຍນີ້ແດດແລ້ວ ແຕ່ວ່າຊ່ວງໝອກເຂົ້າມາອີກກະໄຄແນ່ເນາະ ໝອກບັງແດດ. ຈັກຈັ່ນບໍ່ຮ້ອງສຽງແບບນັ້ນ. ພໍດີເຮົາສັກໃຫ້ແນວພັນທີ່ເຮົາເອົາມານີ້ໃຫ້ມັນເບິດເນາະ ຈຶ່ງຄ່ອຍພັກກິນເຂົ້າເຊົ້າ. ແມ່ກໍຍັງບໍ່ທັນມາແຕ່ບ້ານຊ້ຳ. ສົງໄສ 8 ໂມງຍັງພຸ້ນແຫຼະ ແມ່ຈຶ່ງມາຮອດ. ບັນຍາກາດຍັງເຢັນຢູ່ຕອນນີ້. ຖຽງໄຮ່ນີ້ເຮົາບໍ່ເຫັນເລີຍນະ ເຕັມໝອກປົກຄຸມ. ສົງໄສມື້ດຽວມື້ນີ້ແຫຼະ ທຸກຄົນໄດ້ເຫັນໝອກຢູ່ກາງໄຮ່ຂອງເຮົາຢູ່ນີ້ເນາະ. ເຮົາກໍຄືກັນຫັ້ນແຫຼະ ຕອນເຊົ້າວັນນີ້ເຮົາໄດ້ເຫັນ ຜ່ານມາກໍບໍ່ເຄີຍມີໝອກແບບນີ້. ອະດືດມາແລ້ວ ສົງໄສແມ່ກໍມາແລ້ວ. ມັນເມື່ອຍແຮງ. ແມ່ກໍເຂົ້າມາເສຍຫຍ້າແລ້ວ. ເຮົາສັກເຂົ້າຈ້ຳຮອດເທິງ ເຮົາຊິລົງໄປສັກແຕ່ລຸ່ມອີກ ລົງໄປສັກແຕ່ລຸ່ມ ເພາະວ່າແດດຍັງບໍ່ທັນແຮງປານໃດ. ຖ້າວ່າແດດແຮງນີ້ ເຮົາກໍພັກກິນເຂົ້າເຊົ້າ. ຕອນນີ້ຍັງມີເມກປົກຄຸມຢູ່. ຈັກຈັ່ນຫາກະເຫັນໂຕດຽວນີ້ແຫຼະ. ຜ່ານມານີ້ເຮົາບໍ່ເຄີຍເຫັນ ເພາະວ່າຢູ່ນີ້ນີ້ຖືກແດດໄວຂະໜາດ. ໂອ້ ໂອ້ ມັນໄດ້ບິນໄປແລ້ວ. ຄິດວ່າຊິຈັບເອົາ ມັນບິນ. ຕົ້ນແປກທີ່ເຂົາເຈົ້າຖາງປີກ່ອນໆ ມັນຍັງບໍ່ທັນເນົ່າ ບໍ່ທັນເປື່ອຍ. ຊ່ວງເຂົາເຈົ້າຖາງປ່າເຮັດໄຮ່ບໍລິເວນນີ້ນີ້ ຕົ້ນໄມ້ມີແຕ່ຕົ້ນໃຫຍ່ໆທັງນັ້ນ. ນີ້ທຸກຄົນເຫັນບໍ່? ມີແຕ່ຕົ້ນໃຫຍ່ໆ ແຕ່ເຮົາກັບມາຖາງປີນີ້ນີ້ ຕົ້ນໄມ້ນ້ອຍໆ ມັນຫາກະເກີດຂຶ້ນມາ ຫາກະໄດ້ 4-5 ປີ ຫຼືວ່າ 6 ປີນະ 6 ປີນີ້ແຫຼະ ປະມານນັ້ນ. ເອົາອີກແນວພັນຈາກກະສອບ ເພາະວ່າແນວພັນທີ່ເຮົາປູກເມື່ອກີ້ນີ້ມັນເບິດແລ້ວ. ຂອງເຮົາກໍເຫຼືອໜ້ອຍໜຶ່ງ ເອົາມາຕື່ມອີກ. ອັນນີ້ຈັກຈັ່ນທີ່ມັນລອກໃໝ່ໆ. ໂອ້ ມັນບິນໄປອີກແລ້ວ. ບໍ່ໄດ້ຈັບຊ້ຳ. ມັນຍິນສຽງເຮົາປາກ ມັນກໍບິນກ່ອນແລ້ວ. ນີ້ເຮົາສັກເຂົ້າກະຈ້ຳຮອດເທິງສອງຮອບ. ຕອນເຊົ້າຫັ້ນຮອບເບື້ອງນັ້ນ ພໍດີສຸດເບື້ອງນັ້ນເຮົາກໍລົງອີກສອງເທື່ອສັກຂຶ້ນ. ຕອນນີ້ເຮົາກໍຊິພາກັນພັກຜ່ອນກ່ອນ ກິນເຂົ້າເຊົ້າ 8 ໂມງປາຍແລ້ວ 9 ໂມງປາຍແຫຼະ. ຫວ່າງກີ້ນີ້ເຮົາເວົ້າວ່າ 8 ໂມງ ຄິດວ່າ 8 ໂມງ ມາເບິ່ງໂມງນີ້ 9 ໂມງແລ້ວ 9 ໂມງປາຍ 16. ພັກຜ່ອນກ່ອນ ລ້າງມື ແລ້ວກໍກິນເຂົ້າເຊົ້າ. ໃຄແນ່ ຝຸ່ນມັນບໍ່ງ່າຍປານໃດ ເພາະວ່າມື້ວານນີ້ຝົນຕົກແຮງ. ຖ້າວ່າຊ່ວງຝົນບໍ່ຕົກນີ້ ເຮົາສັກເຂົ້າເບື້ອງສູງສຸດຂອງໄຮ່ນີ້ ຝຸ່ນເຕັມແລະມັນງ່າຍ ເພາະວ່າດິນມັນອ່ອນ ດິນມັນມີຝຸ່ນ. ຂອງກິນຕອນເຊົ້າ ແມ່ຫໍ່ໃສ່ຖົງຢາງ ເອົາມາຈາກບ້ານ. ແກງຜັກ ໃສ່ຊີ້ນແຫ້ງ. ເຂົ້າເຕັມຕິບ ໄຂ່ກໍໜ່ວຍໜຶ່ງ ແມ່ເອົາມາແຕ່ໜ່ວຍດຽວ ຈັກຊິກິນໄດ້ແນວໃດ ໄຂ່ໜ່ວຍໜຶ່ງ ແບ່ງກັນກິນຄົນລະເລັກຄົນລະນ້ອຍນີ້ແຫຼະ. ມາ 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 ມາກິນເຂົ້າເຊົ້ານຳກັນ. ໄຂ່ໄກ່ ຄົນລະຊິ້ນ ຄົນລະຕອນ. ບາງຄົນກະອາດຈະວ່າເຮົາປະຢັດໂພດນະ ຍາມມີເຮົາກະກິນ ຍາມບໍ່ມີກະແບບນີ້ແຫຼະ ອົດເອົາ. ເພາະວ່າຢູ່ບ້ານເຮົານີ້ ມັນບໍ່ມີບ່ອນຊື້ບ່ອນຂາຍ ຢາກໄດ້ຫຍັງມີແຕ່ລົງເມືອງ ລົງໄປຊື້. ນ້ອງແຍຈີ່ຈັກກະຈັ່ນ ຈັກກະຈັ່ນກະມີສອງສາມຊະນິດ ອັນນີ້ຊະນິດທີ່ໂຕຍາວ ຊະນິດອັນໜຶ່ງໂຕສັ້ນ ແລ້ວກະໃຫຍ່ກວ່ານີ້ອີກ ແລ້ວກະຊະນິດໜຶ່ງນີ້ເປັນຊະນິດທີ່ໂຕມັນສີຂຽວ. ຈະໄດ້ລົດຊາດ ແຊບ ແຊບມັນ ແນວພັນຫັ້ນເຫຼືອໜ້ອຍດຽວ ຢ້ານວ່າບໍ່ພໍເດ້ ເຮົາໄປປູກ ພໍດີຮອດ 10 ໂມງເລີຍ ເຮົາກິນເຂົ້າ ຫຼືວ່າພັກຜ່ອນຢູ່ນີ້ຊົ່ວໂມງໜຶ່ງ ອອກໄປເຮັດວຽກຕໍ່ອີກ. ແດດເລີ່ມແຮງຂຶ້ນ ແຮງຂຶ້ນແລ້ວບາດນີ້ ລົງເຮັດວຽກຊ່ວງ 10 ໂມງປາຍ ສ່ວນແມ່ນີ້ກະຍັງເສຍຫຍ້າ ກະກວ້າງເຕີບແລ້ວເດ້ ແມ່ເສຍຕັ້ງແຕ່ເຊົ້າພຸ້ນ ແຕ່ເບື້ອງນັ້ນ ຄະແນຢູ່ເທິງຫັ້ນ ຫຍ້າແນວອື່ນບໍ່ຫຼາຍ ມີແຕ່ຕົ້ນແຄມທີ່ມັນປົ່ງຂຶ້ນມາ ຖ້າວ່າຫຍ້າຫຼາຍນີ້ກະເສຍບໍ່ໄຫວດອກ. ເຮົາປູກເຂົ້າກະໃກ້ຊິສຸດແລ້ວ ເຮົາປູກສຸດແລ້ວ ເຮົາກະ ອັນນັ້ນ ເສຍຫຍ້າໄປເລີຍ ຕັດອອກຈຳພວກອັນນັ້ນ ຕົ້ນແຄມທີ່ມັນປົ່ງຂຶ້ນມາໃໝ່. ພໍດີ 11 ໂມງປາຍ ເຮົາຊັກເຂົ້າໄຮ່ກະແລ້ວ. ມື້ເຊົ້ານີ້ເຮົາຄິດວ່າຮອດຄ່ຳເນາະ ເຮົາຊັກ ແຕ່ວ່າເຮົາເລັ່ງເນາະ ແລ້ວຮອດ 11 ໂມງ. ຖ້າວ່າເຮົາບໍ່ມາຕັ້ງແຕ່ເຊົ້ານີ້ ໜ້າຈະບໍ່ແລ້ວດອກ. ແຕ່ວ່າເຮົາມາຕັ້ງແຕ່ເຊົ້າ ພໍດີສຳເລັດ. ເຮົາຊັກເຂົ້າແລ້ວນີ້ ເຮົາກະຊິ ອັນນັ້ນ ເສຍຫຍ້າໄປເລີຍ ແລ້ວກະລົງໄປຖຽງເນາະ. ເຮົາເສຍຫຍ້າກະບໍ່ດົນດອກ ເພາະວ່າຫຍ້າມັນຮ້າງ ມີແຕ່ຕົ້ນແຄມເທົ່ານັ້ນ ຫຍ້າແນວອື່ນຍັງບໍ່ທັນປົ່ງ. ເຄ ສຳເລັດການປູກເຂົ້າໄຮ່ສຳລັບປີນີ້. ພໍດີ 12 ໂມງຍັງເລີຍ. ພັກທ່ຽງ ກິນເຂົ້າທ່ຽງກ່ອນ ແລ້ວຈຶ່ງຄ່ອຍຍ່າງກັບບ້ານ. ມື້ອື່ນມື້ຮືກໍມີໂອກາດ ຢາກໄປໃສມາໃສກໍໄດ້ແຫຼະບາດນີ້. ບາງທີກໍມີໂອກາດແບບນີ້ ຕ້ອງໄດ້ລົງຫ້ວຍ ອອກຫາປູຫາປານີ້ແຫຼະ. ແຮງອາກາດຮ້ອນແບບນີ້ນີ້ ເຂົ້າຫ້ວຍນີ້ສະບາຍ ເຢັນດີ. ໝາກແຕງເຄິ່ງໜ່ວຍ ກິນແບບນີ້ແຫຼະ. ຄິດວ່າຊິຕຳສົ້ມ ແຕ່ວ່າອັນນັ້ນ ບໍ່ມີໝາກນາວເນາະ. ຂອງກິນນີ້ສະໄຕເດີມ. ມື້ເຊົ້າອັນນີ້ກໍກິນຕົ້ມຜັກ ຕອນທ່ຽງກໍກິນຕົ້ມຜັກ. ຕອນນີ້ກໍເວລາ 12 ໂມງປາຍ ຊິເຂົ້າ 1 ໂມງ ມາກິນເຂົ້າ. ແຕ່ວ່າພວກເຮົາກິນຊ່ວງ 10 ໂມງ ຍັງບໍ່ທັນຫິວປານໃດ ແຕ່ແມ່ຫິວກໍຕ້ອງໄດ້ກິນນຳກັນ ກິນແລ້ວຈຶ່ງຄ່ອຍກັບບ້ານ. ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ກິນເຂົ້າສອງເທື່ອຢູ່ຖຽງໄຮ່ ມື້ສຸດທ້າຍຂອງການສັກເຂົ້າໄຮ່. ປາໂທ້ ຂອງກິນຫາດືດ ຫຼືວ່າເຂົ້ານີ້ຫຼາຍຂະໜາດ ເພາະວ່າເຂົ້າມັນເຫຼືອຫຼາຍ ນ້ຳແກງກໍເຫຼືອຫຼາຍ ລ້ຽງຫາດືດ. ຫາດືດບໍ່ກ້າກິນ ເພາະວ່າເຮົາບໍ່ເຄີຍລ້ຽງໃສ່ຖ້ວຍ ມັນບໍ່ຍອມກິນ. ຖອກໃສ່ໃບໄມ້ ໃບອັນນັ້ນກໍໄດ້ ຖົງຢາງກໍໄດ້. ກ່ອນທີ່ພວກເຮົາຈະກັບນີ້ ພວກເຮົາຕ້ອງເຮັດພິທີບາງຢ່າງຕາມປະເພນີບ້ານເຮົາເນາະ. ນີ້ ເອົາຕົ້ນແຄມມາປູກ.